າບມາພີ່ນ້ອງເອີຍ. ມື້ນີ້ກະກຳລັງເດີນທາງມາຮອດເນາະພີ່ນ້ອງ ທີ່ນະຄອນຫຼວງວຽງຈັນ ຫຼືວ່າທີ່ບ່ອນບ່າວມິກມາເຮັດວຽກນີ້ແຫຼະພີ່ນ້ອງເອີຍ. ໂທ້ ພີ່ນ້ອງ ນີ້ແຫຼະຊິເປັນຕຶກປະມານເກົ້າຊັ້ນພີ່ນ້ອງ ທີ່ບ່າວມິກໄດ້ເຂົ້າມາເຮັດວຽກຢູ່ນີ້ເນາະ ແລ້ວກະພັກອາໄສຢູ່ນີ້ເລີຍ ແບບວ່າຖືວ່ານອນກັບບ່ອນເລີຍພີ່ນ້ອງເອີຍ. ບໍ່ໄດ້ໄປພັກຢູ່ເຮືອນພັກ ຫຼືວ່າບ່ອນອື່ນເນາະ. ຫັນໜ້າຫັນຕາມາທາງນີ້ເດີພີ່ນ້ອງເດີ. ກ່ອນອື່ນຂ້ອຍກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ. ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ເນາະ ມື້ນີ້ກໍມາຮອດແຕ່ 4 ໂມງແລ້ວພີ່ນ້ອງເອີຍ ກໍໄດ້ຖ້າ ແຕ່ວ່າຖ້າລົດນີ້ແຫຼະ ທີ່ເພື່ອຊິມາຮອດຈຸດທີ່ບ່ອນບ່າວມິກມາເຮັດວຽກ. ມາຮອດນີ້ກໍປະມານ 7 ໂມງ 8 ໂມງພີ່ນ້ອງ ມາຮອດບ່ອນທີ່ບ່າວມິກຊິໄດ້ເຂົ້າມາ. ກະຄັ້ງແລກພີ່ນ້ອງທີ່ຂຶ້ນມານະຄອນຫຼວງວຽງຈັນ ແຕ່ວ່າໃນຊີວິດກະວ່າໄດ້ພີ່ນ້ອງເອີຍ ບໍ່ເຄີຍຂຶ້ນມາຈັກເທື່ອດອກພີ່ນ້ອງ. ມາວຽງ ຊິຢູ່ໃກ້ປະມານໃກ້ເຂດປະຕູໄຊນີ້ແຫຼະພີ່ນ້ອງ ກໍບໍ່ໄດ້ໃກ້ປານໃດດອກ ແຕ່ປະຕູໄຊຍ່າງໄປກໍບໍ່ພໍເທົ່າໃດກໍຮອດ. ໄປທາງໜ້ານີ້ກໍຮອດປະຕູໄຊພີ່ນ້ອງເອີຍ ປະມານຍ່າງ 4-5 ນາທີນີ້ແຫຼະ ຫຼືວ່າ 10 ນາທີຍ່າງໄປກໍຮອດ. ໄປພີ່ນ້ອງ ມີແຕ່ໄປເບິ່ງບ່ອນບ່າວມິກຊິທຳງານເນາະ. ນີ້ແຫຼະພີ່ນ້ອງເອີຍ ເປັນຕຶກປະມານເກົ້າຊັ້ນນີ້ແຫຼະພີ່ນ້ອງເອີຍ. ໄປເບິ່ງຄັບ ມາກັບໝູ່ສອງຄົນພີ່ນ້ອງ ທີ່ວ່າວານນີ້ບ່າວມິກກໍບໍ່ໄດ້ຖ່າຍຄລິບມາເນາະ ວ່າກຳລັງມາ ເມື່ອຍແດ່ຂີ່ລົດວານນີ້ ເລີຍບໍ່ເປັນຊິຖ່າຍຄລິບພີ່ນ້ອງເອີຍ. ກະຊິມີພະນັກງານ ຫຼືວ່າຄົນງານຫຼາຍເຕີບພີ່ນ້ອງ ແຕ່ວ່າກໍຊິໄດ້ເຮັດວຽກຕ່າງກັນພີ່ນ້ອງ ເພາະວ່າທາງບ່າວມິກກໍຊິແຈ້ງເນາະ ບ່າວມິກເອງກໍເຮັດວຽກປະເພດອະນາໄມສາງພີ່ນ້ອງເອີຍ. ແຕ່ວ່ານີ້ແຫຼະ ອະນາໄມຕາມຕຶກ ແຕ່ວ່າທີ່ເຂົາເຮັດແລ້ວບໍ່ ອະນາໄມແກະອອກ ຮື້ອອກນີ້ແຫຼະພີ່ນ້ອງເອີຍ. ເຂົ້າມາທາງໃນພີ່ນ້ອງ ພັກ ເຂົ້າໄປນອນພັກຢູ່ທາງໃນພີ່ນ້ອງເອີຍ. ນີ້ແຫຼະ ກະເມື່ອຍແດ່ ນັ່ງຖ້າ ແຕ່ວ່າຖ້າແຈ້ງເລີຍພີ່ນ້ອງ ແຕ່ 4 ໂມງມາຮອດ ມາຮອດຄິວລົດຢູ່ນະຄອນຫຼວງກໍແຕ່ 4 ໂມງ ຖ້າຈົນແຈ້ງ ຊ້ຳຊິໄດ້ເຂົ້າມາບ່ອນນີ້ກໍຈົນວ່າ 7-8 ໂມງພີ່ນ້ອງເອີຍ. ທາງເທິງເຂົາກໍຊິໂບກເນາະພີ່ນ້ອງເນາະ. ເຂົ້າໄປບ່ອນນີ້ເລີຍ. ນີ້ນະພີ່ນ້ອງເອີຍ ຊິເປັນບ່ອນພັກຄົນງານ. ຊິຢູ່ຊັ້ນລຸ່ມພີ່ນ້ອງ ເປັນເຮືອນພັກຄົນງານນີ້ແຫຼະ ແຕ່ວ່າອະນາໄມສາງຕາມທີ່ມາກັບທາງໝູ່ເພິ່ນວ່ານີ້ແຫຼະ. ດຽວມື້ອື່ນພຸ້ນແຫຼະພີ່ນ້ອງເອີຍ ກໍຊິໄດ້ທຳງານ ເລີ່ມທຳງານ ຊິມາສວຍແດ່ ກໍເລີຍບໍ່ທັນເຂົ້າວຽກ ອີກຢ່າງກໍເມື່ອຍແດ່ພີ່ນ້ອງ. ບ່ອນນີ້ຊິແມ່ນເປັນບ່ອນທີ່ບ່າວມິກພັກເນາະພີ່ນ້ອງເນາະ. ນີ້ແຫຼະ ນີ້ຊິເປັນບ່ອນພັກຂອງບ່າວມິກເນາະພີ່ນ້ອງເອີຍ. ນີ້ແຫຼະ ນີ້ແຫຼະພີ່ນ້ອງ ເປັນບ່ອນພັກ ແຕ່ກະຢູ່ໄດ້ຢູ່ພີ່ນ້ອງເອີຍ. ບ່າວມິກແນວໃດກໍໄດ້ນະ ຢູ່ ຂໍແຕ່ໄດ້ຢູ່ ມີບ່ອນຢູ່ກໍໄດ້. ສະບາຍດີເດີ. ສະບາຍດີ. ນີ້ແຫຼະພີ່ນ້ອງ ມາສອງຄົນ ຮອດທີ່ແລ້ວພີ່ນ້ອງເອີຍ ຮອດບ່ອນງານແລ້ວ. ມາສອງຄົນກັບບ່າວປອງເທົ່ານັ້ນແຫຼະ. ບ່ອນນີ້ແຫຼະບ່ອນຊິນອນພັກຜ່ອນ ຫຼືວ່າຫຼັງຈາກທີ່ມາແຕ່ເຮັດວຽກເນາະ. ແຕ່ວ່າເຮັດກັບນີ້ນອນກັບນີ້ເລີຍພີ່ນ້ອງເອີຍ ບໍ່ໄດ້ອອກໄປທາງໃດ. ແຕ່ວ່າເຮັດແລ້ວກະພັກຜ່ອນຢູ່ນີ້ເລີຍ ແຕ່ວ່າເປັນແຄັມເລີຍເນາະ ແຕ່ວ່າເປັນແຄັມນີ້ ເຂົາຊິເຮັດປະໃຫ້ຄົນງານ ແຕ່ວ່າກະຫຼາຍຢູ່ພີ່ນ້ອງ ກຳມະກອນ ແຕ່ວ່າດ້ານນອກໂຮງຢາທີ່ບ່າວມິກລອດເຂົ້າມາກະຍັງໂບກຢູ່ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ເປັນບ່ອນພັກຂອງບ່າວມິກກັບບ່າວປອງ ມາສອງຄົນພີ່ນ້ອງເອີຍ. ນັ່ງເປັນແບບຄົນງານ ແຕ່ວ່າກໍມີຫຼາຍບ່ອນຢູ່ ຄົນງານເຂົາຊິພັກ. ແຕ່ວ່າບ່ອນນີ້ຊິປະມານໜຶ່ງ ສອງ ສາມ ນີ້ ປະມານສີ່ຫ້າບ່ອນນີ້ແຫຼະ ເປັນແຄັມຄົນງານເນາະ. ນີ້ ເບື້ອງນີ້ແດ່ ຖ້າວຽກນີ້ຊິແມ່ນຊັ້ນເທິງພຸ້ນແຫຼະພີ່ນ້ອງເອີຍ ແຕ່ວ່າບ່າວມິກກໍບໍ່ທັນໄດ້ຂຶ້ນໄປດອກເນາະ ເພາະວ່າບໍ່ທັນໄດ້ເລີ່ມງານ ກໍບໍ່ໄດ້ໃຫ້ຂຶ້ນພີ່ນ້ອງເອີຍ. ຖ້າເລີ່ມງານມື້ອື່ນພຸ້ນແຫຼະ ຈັ່ງຊິໄດ້ຂຶ້ນໄປ. ນີ້ ແຕ່ວ່າດ້ານນີ້ເຂົາກໍບໍ່ທັນໂບກດອກພີ່ນ້ອງ ແຕ່ວ່າບ່າວມິກກໍບໍ່ໄດ້ເຮັດພາຍນີ້ພີ່ນ້ອງເອີຍ ເພາະວ່າພາຍນີ້ກໍຊິແມ່ນຕ່າງອີກ. ບ່າວມິກມີແຕ່ອະນາໄມສາງຊື່ໆ ກັບບ່າວປອງ ແລ້ວກັບໝູ່ແຫຼະທີ່ແນະນຳມາທາງນີ້ ມີແຕ່ອະນາໄມສາງ ບໍ່ໄດ້ເຮັດດອກປະເພດແບບກໍ່ສ້າງ ຫຼືວ່າໄປໂບກນຳເຂົາເນາະພີ່ນ້ອງ ວ່າມັນຊິມີພະແນກໃຜພະແນກມັນພີ່ນ້ອງເອີຍ ຮັບຜິດຊອບ. ມີແຕ່ມື້ອື່ນແຫຼະພີ່ນ້ອງ. ກຳລັງຮື້ຖອນຢູ່ພີ່ນ້ອງ. ມື້ນີ້ກໍຊິແມ່ນເປັນບ່ອນທີ່ກິນເຂົ້າ ເປັນໂຕະກິນເຂົ້າ ຫຼືວ່າພັກວຽກມາເນາະ. ນີ້ເດີ ສະບາຍດີເດີນີ້. ສະບາຍດີ ສະບາຍດີ. ສະບາຍດີກັນ ຊິແນມຫຼັງຕິ ອາຍກ້ອງບໍ່? ຢູ່ບໍ່ນີ້ບໍ່ ມັນມືດບໍ່ນີ້ ນັ່ງບໍ່ນີ້ ປ້ອງ ນັ່ງພຸ້ນກໍໄດ້ ນັ່ງບ່ອນນີ້ນີ້ ຊິສອບຖາມວຽກນຳເພິ່ນເລີຍພີ່ນ້ອງເອີຍ. ນີ້ ນັ່ງຕິ. ຈະໄດ້ຖາມວຽກວ່າ ໝູ່ແນະນຳມາເຮັດວຽກທີ່ນີ້ກໍເລີຍມາພີ່ນ້ອງ. ແລ້ວກໍບ່າວມິກກໍບໍ່ທັນໄດ້ຮູ້ດອກກ່ຽວກັບວຽກອະນາໄມສາງເນາະ ວ່າແບບໃດແບບໃດເນາະ. ກໍຊິຖາມເພິ່ນ ເພາະວ່າເພິ່ນກໍມາແຕ່ເດືອນໜຶ່ງແລ້ວບໍ່? ແມ່ນ. ແຕ່ເດືອນໜຶ່ງ. ຖືວ່າເດືອນໜຶ່ງ ເດືອນສອງ ເດືອນສາມ ກໍພໍດີເກືອບ 2 ເດືອນເນາະ. ແມ່ນໆ 3 ເດືອນນີ້ແຫຼະ ເດືອນສາມ 3 ເດືອນນີ້. ແຕ່ວ່າວຽກນີ້ເຮົາເຮັດຢູ່ໃສ? ເຮັດແຕ່ເທິງລົງມາລຸ່ມເລີຍບໍ່ ຫຼືຈັ່ງໃດ? ເຮັດທົ່ວໄປຢູ່ໃນອັນນີ້ແຫຼະ. ອໍ. ຢູ່ໃນຕຶກນີ້ແຫຼະ. ຢູ່ໃນຕຶກ ອະນາ ໄມສາງ. ແບບມ້ຽນເຄື່ອງມ້ຽນຂອງອັນນີ້ບໍ່? ແມ່ນ. ອໍ. ມີຫຼາຍຕຳແໜ່ງ ຄັນວ່າຊິເຮັດວຽກປະເພດວ່າກໍ່ສ້າງອີ່ຫຍັງກໍໄດ້ ແຕ່ວ່າຢູ່ສາຍອັນນີ້ກ່ອນ ສາຍອະນາໄມກ່ອນ. ຄັນວ່າຊິເຮັດວຽກສາຍກໍ່ສ້າງກໍໄດ້ ມີຫຼາຍຕຳແໜ່ງນະ. ເພາະວ່າຢູ່ນີ້ມັນຫຼາຍຕຳແໜ່ງເຮັດເນາະ. ແມ່ນໆ. ວ່າຕຳແໜ່ງກໍ່ສ້າງກໍກໍ່ສ້າງເນາະ. ວ່າເບື້ອງນີ້ເຂົາເຫັນຄືວ່າໂບກໃໝ່ໆຢູ່ນີ້ ໂບກໃໝ່ໆຈະແມ່ນສາຍກໍ່ສ້າງເນາະ. ແມ່ນໆ. ແປງລິບອີ່ຫຍັງ ມີຫຼາຍຕຳແໜ່ງ. ແປງລິບນີ້ ເຮົານີ້ແປງບໍ່ເປັນເລີຍນ້ອງເອີຍ. ຊິໄດ້ແລ້ວ. ແຕ່ຊິຄອຍເບິ່ງໄປກ່ອນ. ບ່າວມິກເອງກໍບໍ່ທັນໄດ້ມາເຮັດວຽກແບບນີ້ຈັກເທື່ອພີ່ນ້ອງເອີຍ. ແບບມັນເປັນແບບ ຄັນຊິວ່າແທ້ແບບວຽກໂຄງການ ຫຼືວ່າບໍລິສັດຮັບເໝົາແຫຼະເນາະ. ຮັບເໝົາກໍ່ສ້າງ. ຮັບເໝົາກໍ່ສ້າງ ແຕ່ວ່າເຮັດແລ້ວນີ້ເປັນຕຶກເລີຍບາດດຽວເນາະ. ຊິປະມານນັ້ນ. ແຕ່ວ່າແລ້ວແລ້ວກໍຈັ່ງໄດ້ອັນນັ້ນ ແຕ່ວ່າທາງໝູ່ເພິ່ນນີ້ຄືວ່າຢູ່ໃນພະແນກອະນາໄມພີ່ນ້ອງເອີຍ. ອະນາໄມສ້າງ. ບ່າວມິກກໍເລີຍມານຳເພິ່ນ ແຕ່ວ່າວຽກອະນາໄມສ້າງ. ຊິແວ່ເອົາ. ພາໄປເບິ່ງໜ້າວຽກ. ໂອເຄເນາະ ໄປ ມີແຕ່ວ່າໄປເບິ່ງໜ້າວຽກເບິ່ງເທິງເລີຍ. ໄປ ໄປ ໄປ. ໂອເຄ ໂອເຄເນາະ ກໍຊິໄປເບິ່ງໜ້າວຽກນຳເພິ່ນເລີຍ ເບິ່ງເທິງພີ່ນ້ອງເອີຍ. ວ່າຢູ່ນີ້ມັນບໍ່ແມ່ນບ່ອນໜ້າວຽກເນາະ ເພາະວ່າຊິເປັນບ່ອນທີ່ເຮົາພັກຜ່ອນເວລາເລີກຈາກວຽກພີ່ນ້ອງເອີຍ. ເອເນາະ ມີແຕ່ຊິໄປເບິ່ງຢູ່ເທິງເລີຍເນາະ. ທາງຂຶ້ນ ເປັນຂຶ້ນທາງບັນໄດພີ່ນ້ອງເອີຍ. ບໍ່ໄດ້ຂຶ້ນລິບ. ບໍ່ໄດ້ຂຶ້ນລິບ ເພາະວ່າລິບຍັງເຮັດໃໝ່ ໆ. ຂຶ້ນໄດ້ຢູ່ ລິບກໍຂຶ້ນໄດ້ຢູ່. ໂອ້ ບໍ່ຂຶ້ນ ຍ່າງເອົາດີກວ່າ. ສະບາຍກວ່າເນາະ. ຂຶ້ນລິບກໍໄມ່ສະບາຍ. ຈັກຊັ້ນ ບໍ່ແມ່ນເກົ້າຊັ້ນບໍ່? 11. 11 ຊັ້ນພຸ້ນ. ແມ່ນ. ໂອ້ ພີ່ນ້ອງເອີຍ ຂຶ້ນແລ້ວກໍເມື່ອຍ. ບ່າວມິກນັບວ່າເກົ້າຊັ້ນ ສຸດທ້າຍ 11 ຊັ້ນພີ່ນ້ອງ. ຂຶ້ນໄປ ຂຶ້ນໜ້າ ນີ້ແຫຼະພີ່ນ້ອງ ວຽກຢູ່ຕຶກພີ່ນ້ອງເອີຍ ບ່າວມິກເຮັດນີ້. ດຽວນີ້ຈັກຊັ້ນ ທີເທົ່າໃດລະຂຶ້ນມາ? ທີສອງ ສາມ. ທີສາມເນາະ. ເອົາ ພີ່ນ້ອງເອີຍ ມັນເປັນກະຈົກ ກະຈົກໜາ ຄໍແຕກສ່ວນນີ້ກໍ ໂອ້ຍ ໝົດແລ້ວ. ຊິເປັນຕຶກພີ່ນ້ອງ. ໂອ້ ໄປລອງຂຶ້ນໄປເບິ່ງກັນລະ. ໄປ ຂຶ້ນໄປ ຂຶ້ນໄປຊັ້ນເທິງພີ່ນ້ອງເອີຍ. ຂຶ້ນມາຊັ້ນທີ່ໃໝ່ອີກພີ່ນ້ອງ. ໂອ້ ວ່າເປັນຕຶກອາຄານພີ່ນ້ອງ. ນີ້ ຊ້າຍກ່ອນນີ້ ເອົາວະ ຄົນຕ່າງດ້າວ. ເອົາ ບໍ່ເມື່ອຍຫວາ? ບໍ່ເມື່ອຍຫວາ? ສາຍກໍ່ສ້າງ ສາຍກໍ່ ຄົນລະພາສາເລີຍ. ຄົນລະພາສາພີ່ນ້ອງເວົ້າບໍ່. ຢູ່ປະເທດໃດນີ້? ຢູ່ປະເທດໃດ? ຊ່າງເພິ່ນວ່າພວກປະເທດຊາວອິນເດຍ ກັບພວກໂຕອັນນັ້ນເດ້ ແຕ່ວ່າອີສັງ ແຕ່ວ່າຫຍັງວ່າ ອິດສະລາມຫຍັງວະ? ອິດສະລາມ ຫຍັງວະ? ແຕ່ພວກເຂົາມັກກາແຟເດ້. ອໍ. ເຮັດຫຍັງວະ? ນີ້ຊິເປັນຊາຍກໍ່ສ້າງພີ່ນ້ອງ ແຕ່ວ່າເບື້ອງລຸ່ມນີ້ແມ່ນໂບກພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ. Okay, what is your name? ໄມ່ຮູ້ເລື່ອງແລ້ວນະ. ລາວ ຄົນລາວ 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 ຄົນລາວ. ພີ່ນ້ອງເອີຍ ລາວ ລາວ ໂບກ ແປວ່າງານໂບກເນາະ. ເພ ໄປກັນເດີ ໄປເບິ່ງທາງນີ້ພີ່ນ້ອງເອີຍ. ແຄ່ນີ້ມີພໍເຮັດທາງໃດເດ້ ຖືວ່າຊາຍພະແນກຈອດເຫຼັກນີ້ກໍຕ່າງພີ່ນ້ອງນີ້ ຈອດເຫຼັກຕາມນີ້. ໄປ ຂຶ້ນໄປເບິ່ງເບື້ອງເທິງອີກຕໍ່ພີ່ນ້ອງເອີຍ. You my friend, okay? You my friend? Okay, okay. ໂອເຄ ຕ່າງປະເທດນຳພີ່ນ້ອງເອີຍ ຢູ່ ໄປ ຂຶ້ນມາຊັ້ນເທິງພີ່ນ້ອງ. ພີ່ນ້ອງເອີຍ ໄປຍັງ My friend. ຂຶ້ນມາ ຄືຫຼາຍ ຫຼາຍແຕ່ຄົນຕ່າງປະເທດເນາະ. ໂອ້ ຊັ້ນທີເທົ່າໃດ? ໂອ້ 11 ຊັ້ນ ບັນຍາກາດຍາມແລງ ໂອເຄ. ໂອ້ໂຫ ພີ່ນ້ອງ ນີ້ມາຕຶກສູງເລີຍພີ່ນ້ອງເອີຍ. ໄປ ທຳງານໃນເມືອງຫຼວງພີ່ນ້ອງເອີຍ ຈັກຊິເປັນຈັ່ງໃດ. ສາຍໂປສີ ໂປສີເປັນຫວາ? ໂປສີເປັນກະເງິນເດືອນແພງໄດ໋. ທາສີບໍ່? ໂປສີນີ້ ຄັນໂປເປັນ ໂປສີເປັນບໍ່? ໂອ້ ເຫັນບໍ່? ເຂົາບໍ່ໄດ້ໃສ່ຄືເຮົາ ທາງບ້ານເຮົາ ເຂົາໃສ່ແບບເຂົາໂປເອົານະ. ຈວດໆ ອັນນີ້ເດ້ ໂປເອົາແບບ ໂອ້ ແບບ ໂອ້ ເຫັນຢູ່ ເຫັນໃນຢູທູບຢູ່. ກິນຢາຂຶ້ນຢູ່ກັບເຂົາ. ໂອ້ ເງິນເດືອນແພງກວ່າ. ໂປສີນີ້ບໍ່? ເອີ. ອໍ ໄດ້ໂກໂກ້ເລີຍມາໃໝ່ ຕາມເຫັນຢູ່ຢູທູບນະ. ຮະ ເຮັດເອງນີ້ ທັນມາແຕ່ບ້ານ. ຂຶ້ນໄປຕໍ່ພີ່ນ້ອງເອີຍ. ຄືວ່າຫຼາຍພະແນກເຕີບເນາະ ວຽກນີ້. ຫຼາຍ. ເຂົາສັ່ງຜູ້ສາວໃຫ້ຢູ່ລຸ່ມອະ. ເອີ ເຂົາຂຶ້ນປະ ເຂົາຂຶ້ນມາ ຂຶ້ນມາ 9 10 11 ນີ້ນະ. ຊັ້ນທີເກົ້າ. ໂອ້ ດຽວນີ້ມັນແລ້ວແລ້ວ ດຽວນີ້ລິບແລ້ວ ແລ້ວບັດນີ້ຂຶ້ນງ່າຍ. ຂຶ້ນມາແມ່ນ ຂຶ້ນຕາມບັນໄດນີ້ ຈົນຊິວິນຫົວຍ້ອນ ຈົນຊິວິນຫົວຍ້ອນແລ້ວເນາະ. ຖືວ່າຢາກຈຸດໃຈກາງເມືອງແດ່ເນາະ. ແມ່ນ ຢູ່ລະຫວ່າງກາງວ່າ ລະຫວ່າງກາງ ປະຕູໄຊກັບທາດຫຼວງ. ເສັ້ນທາງຫຍັງວະ ບໍ່ຮູ້ເລີຍ. ນີ້ຂຶ້ນຫົວຍ້ອນພີ່ນ້ອງເອີຍ ຍ່າງຫຼົບໜ້າຫຼົບຫຼັງນັ້ນ. ໂອ້ ຄືນີ້ ພີ່ນ້ອງ ຊັ້ນທີ 10 ທີເກົ້າ ນະຄອນຫຼວງ. ໄປ ຂຶ້ນມາເບື້ອງເທິງຕໍ່ພີ່ນ້ອງ. ຊັ້ນທີຫຍັງນີ້? ທີ 10 ບໍ່? ທີ 10 ຊັ້ນສຸດທ້າຍພີ່ນ້ອງ. ເຫັນອັນເດ້ ເພາະວ່າວຽກມັນແລ້ວ ເຫັນໝູ່ກະຍ້າຍລົງ ຍ້າຍໄປມື້ອື່ນ ດຽວຊິໄດ້ຍ້າຍມື້ອື່ນລະ. ອັນນີ້ຖືວ່າເປັນອັນນັ້ນແລ້ວເນາະ. ໂອ້ ຊັ້ນສຸດທ້າຍພີ່ນ້ອງ ຊັ້ນທີ 11. ສະຫຼຸບແທ້ກໍງານກໍ່ສ້າງນີ້ແຫຼະພີ່ນ້ອງເອີຍ. ເອີ ເວົ້າງ່າຍໆເລີຍ ຖືວ່າເປັນງານກໍ່ສ້າງ. ໂອ້ ຖືວ່າເຫັນວິວດີພີ່ນ້ອງ. ຮະ ໂຕນະຄອນຫຼວງພີ່ນ້ອງເອີຍ ຄັ້ງແລກບ່າວມິກກະໄດ້ມາເຫັນ ແຕ່ວ່າໄດ້ຂຶ້ນຈຸດສູງ. ອັນນີ້ ໂອ້ ເບິ່ງໄດ້ທາດຫຼວງ ທາດຫຼວງຊິພາພຸ້ນເນາະ. ມັນຢູ່ລະຫວ່າງກາງນະ ເນາະ. ອັນນີ້ຢູ່ລະຫວ່າງກາງ ຢູ່ຖະໜົນສາຍຫຍັງ ແນມບໍ່ເຫັນເນາະ ປະຕູໄຊ ມັນບັງຕຶກໂຕນີ້ເດ້. ໂອ້ ບັງຕຶກໂຕນີ້ ຕຶກໃຫຍ່ນີ້. ມັນກໍບໍ່ໄດ້ໃກ້ດອກ ໃກ້ໆ ແຕ່ວ່າທາດຫຼວງນີ້ໃກ້ກວ່າ. ໂອ້ ນະຄອນຫຼວງ ຫຼືວ່າເມືອງຫຼວງຂອງປະເທດລາວ ພີ່ນ້ອງເອີຍ. ໂອເຄພີ່ນ້ອງ ບ່າວມິກກໍຊິສ່ຳນີ້ລະພີ່ນ້ອງເອີຍ. ມີແຕ່ພັກຜ່ອນມື້ນີ້ ມື້ອື່ນພີ່ນ້ອງຈັ່ງຊິໄດ້ເລີ່ມວຽກ ແຕ່ວ່າມາອັບເດດບ່ອນທີ່ບ່າວມິກເຮັດວຽກຢູ່ພີ່ນ້ອງ ແຕ່ວ່າຈຸດໃຈກາງຕົວເມືອງແດ່ ຕາມເບິ່ງກໍ ວິວບັນຍາກາດພາບສູງພີ່ນ້ອງເອີຍ ເບິ່ງວ່າຊັ້ນສຸດທ້າຍນີ້ຊິບໍ່ທັນສຳເລັດເນາະ. ຍັງ ຍັງຫຼາຍ. ໂອ້ ປະຕູໄຊພີ່ນ້ອງ ກໍມັນບັງຕຶກແດ່ພີ່ນ້ອງເອີຍ ແນມບໍ່ຢາກເຫັນປານໃດ. ດຽວຊິໄປເບິ່ງເບື້ອງທາດຫຼວງ ຈັກຊິເຫັນຈັກບໍ່ເນາະ. ເດີ ປູ້ດ ພີ່ນ້ອງເອີຍ ທາດຫຼວງ ແຕ່ວ່າກ້ອງນີ້ເຫັນບໍ່ຢາກຊັດປານໃດ. ຄືວ່າຢູ່ຈຸດໃຈກາງເມືອງເລີຍພີ່ນ້ອງເອີຍ ທີ່ບ່ອນບ່າວມິກມາເຮັດວຽກນີ້ ບ້ານໂພນສະອາດ. ໂອເຄພີ່ນ້ອງ ກໍມີແຕ່ສ່ຳນີ້ລະ ບ່າວມິກກໍຊິຈົບຄລິບກ່ອນພີ່ນ້ອງເອີຍ. ພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ ຖືວ່າຂຶ້ນມາຢູ່ຊັ້ນສຸດທ້າຍ ແຕ່ວ່າຊັ້ນທີ 11 ພີ່ນ້ອງເອີຍ ກໍສົມຄວນພີ່ນ້ອງ ແຕ່ວ່າເຫັນວິວດີແດ່ພີ່ນ້ອງເອີຍ. ບ່າວມິກກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ ກໍມີແຕ່ມາເຮັດວຽກຫາເງິນນີ້ແຫຼະພີ່ນ້ອງເອີຍ ເພື່ອເອົາໄປໃຊ້ໜີ້ໃຊ້ສິນເຂົາເນາະພີ່ນ້ອງເນາະ. ກະຄວາມຈຳເປັນທີ່ບ່າວມິກກະຕ້ອງໄດ້ເດີນທາງອອກມາພີ່ນ້ອງເອີຍ ແຕ່ວ່າເຮັດຢູທູບກະແມ່ນ ແຕ່ວ່າທາງຢູທູບກະມັນບໍ່ທັນໄດ້ເງິນເນາະ ເພາະວ່າຕ້ອງໄປທຳງານແດ່ພີ່ນ້ອງເອີຍ. ແຕ່ວ່າກະຊິໄດ້ຖ່າຍໄປຄລິບໄປນຳນີ້ແຫຼະພີ່ນ້ອງ ກະມີແຕ່ເປັນກຳລັງໃຈໃຫ້ບ່າວມິກນີ້ເດີພີ່ນ້ອງເອີຍ ລະຂໍກຳລັງຈິດກຳລັງໃຈໃຫ້ຄົນລະໜຶ່ງໄລໜຶ່ງແຊ ແລ້ວກໍເຂົ້າມາເບິ່ງຊ່ອງບ່າວມິກຄົນລະໜຶ່ງວິວກໍເອົາເນາະພີ່ນ້ອງເນາະ ຖືວ່າໃຫ້ບ່າວມິກໄດ້ມີກຳລັງໃຈຕໍ່ສູ້ ແລ້ວກໍຖ່າຍຄລິບໄປເລື້ອຍໆເນາະພີ່ນ້ອງເນາະ. ກ່ອນອື່ນໝົດກໍກາບຂໍຂອບໃຈຜູ້ໃຫຍ່ໃຈບຸນ ຫຼື FC ທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ທີ່ເບິ່ງແຕ່ຕົ້ນຄລິບຈົນຈົບຄລິບເນາະ ກໍຂໍຂອບໃຈ FC ທຸກໆທ່ານຫຼາຍໆເດີ ທີ່ເຂົ້າມາເບິ່ງຊ່ອງບ່າວມິກ ແລ້ວກໍຄອຍເປັນກຳລັງໃຈໃຫ້ບ່າວມິກມາຕະຫຼອດເນາະ. ຕອນນີ້ກໍບ່າວມິກກໍຂໍຂອບໃຈຫຼາຍໆ ແລ້ວກໍອວຍພອນໃຫ້ FC ທຸກທ່ານ ຫຼື ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາເດີພີ່ນ້ອງເອີຍ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາໄປກ່ອນເນາະ ມີແຕ່ໄວ້ພົບພໍ້ກັນຄລິບໜ້າ ຫຼື ຄລິບຕໍ່ໆ ພຸ້ນແຫຼະພີ່ນ້ອງ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍພີ່ນ້ອງ. ນີ້ແຫຼະ ບາຍບາຍເດີ.